ຄັນໃຈປະສົງສ້າງ ກາງລົງກະວ່າທົ່ງ. ຄັນໃຈປະສົງຂີ້ຄ້ານ ກາງບ້ານກະວ່າຫຼົງ ເພິ່ນວ່າ. ມື້ນີ້ກະໄດ້ອອກມາເກັບບັກເຜັດຢູ່ສວນ. ບັກເຜັດແມ່ເຖົ້າປູກໄວ້ກະເປັນຕາສະອອນ. ລາວກະໝັ່ນຂອງລາວຢູ່ໃດ໋ ປູກໄວ້ຕາມຂອກແຄແຈຮົ້ວກະໄດ້ເກັບກິນຍອດ ເປັນຕາສະອອນຄັກຫຼາຍໆ. ເພິ່ນວ່າຄົນຂະຫຍັນບໍ່ມີວັນອົດຕາຍ ພີ່ນ້ອງເອີຍ. ເບິ່ງໝາກເຜັດນີ້ ກຳລັງຊິສຸກ ກະເລີຍມາເກັບກ່ອນເນາະ ຢ້ານເຈົ້າຂອງເພິ່ນມາເອົາກ່ອນ ເພາະວ່າແຖວນີ້ເຈົ້າຂອງເພິ່ນຫຼາຍ ເຈົ້າຂອງເພິ່ນຫຼາຍ ແຖວນີ້ມັນເປັນທາງຜ່ານ ໃຜຜ່ານມາກະເປັນເຈົ້າຂອງເບິດ.